ສະບາຍດີເພື່ອນໆ ຈາກອາລີຟາມເນາະ, ອາລີຟາມກໍສົ່ງເຄື່ອງຄືເກົ່າເດີເຈົ້າເດີ. ສຳລັບຕູ້ຟັກໄຂ່ຊ່ວງນີ້ກໍລໍຖ້າໜ້ອຍໜຶ່ງເດີ ສຳລັບລູກຄ້າທ່ານໃດທີ່ສັ່ງເຈົ້າ ເພາະວ່າແຜງຄວບຄຸມໝົດຊ່ວງນີ້ເຈົ້າ. ສຳລັບສິ່ງທີ່ທ່ານເຫັນນີ້ເຈົ້າ ຈະເປັນຄອກອະນຸບານແບບສາມຊັ້ນ ເປັນລະບົບອໍໂຕ້ໝົດເຄື່ອງເຈົ້າເນາະ. ມັນຈະມີລະບົບຄວບຄຸມອຸນຫະພູມອັດຕະໂນມັດເຈົ້າ ແລະ ລະບົບໃຫ້ນ້ຳອັດຕະໂນມັດ. ໃນນັ້ນກໍຈະມີອັນນັ້ນ ດອກໄຟແສງສະຫວ່າງ ມີດອກໄຟຄວາມຮ້ອນ ແລ້ວກໍພັດລົມເຈົ້າເນາະ. ສຳລັບຄອກອະນຸບານ ອາລີຟາມມອງວ່າເປັນສິ່ງທີ່ຈຳເປັນ ເພາະວ່າການທີ່ເຮົາໄປຢ່ອນໄຟເບິດມື້ເບິດເວັນເຈົ້າ ມັນຈະສິ້ນເປືອງພະລັງງານຫຼາຍ. ອີກຢ່າງ ນ້ຳທີ່ເຮົາໃຫ້ກິນ ເມື່ອມັນຢູ່ໃນຄອກ ໂດຍສະເພາະແມ່ນອະນຸບານຢູ່ພື້ນດິນ ມັນມັກເຄ່ຍຂີ້ແກບ ຫຼືວ່າດິນໃສ່ນ້ຳ ເຮັດໃຫ້ນ້ຳມັນເປື້ອນເຈົ້າເນາະ. ບັນຫາໜຶ່ງກໍຄືເຮັດໃຫ້ໄກ່ເຈັບທ້ອງ. ສະນັ້ນແຫຼະ ໂຕນີ້ມັນຈະຊ່ວຍຕອບໂຈດໄດ້ຫຼາຍເຈົ້າ, ທັງຄວບຄຸມອຸນຫະພູມ, ອຸນຫະພູມມັນຮ້ອນ ມັນກໍຈະຕັດໃຫ້ອັດຕະໂນມັດ ຄ້າຍໆຄືແມ່ມັນອັນນັ້ນໂອບກອດໄວ້ເຈົ້າເນາະ. ເຊັ່ນດຽວກັບນ້ຳເຈົ້າ, ນ້ຳກໍຈະມີລະບົບຕອດໃຫ້ກິນເຈົ້າ, ເຮົາບໍ່ຕ້ອງເຮ່ຍ ແລ້ວກໍທີ່ສຳຄັນຊ່ວຍປະຢັດໃນການລ້າງ. ຊັ້ນໜຶ່ງມັນຈະສາມາດບັນຈຸໄກ່ເປັດໄດ້ນະ ປະມານ 100 ກວ່າໂຕເຈົ້າເນາະ, ສາມຊັ້ນກໍ 300 ມີຖາດຂີ້ໃຫ້ຄົບຊຸດເດີເຈົ້າເດີ.